ການລົບເນາະ ອາຈານຈະພາລົບຢູ່ໜຶ່ງຕົວ, ການລົບເລກໜຶ່ງຕົວ, ການລົບເລກສອງຕົວ ແລະ ການລົບເລກສາມຕົວ ແລະ ສີ່ຕົວເນາະ. ສຳລັບໃຜທີ່ມີຄຳຖາມໃນລະຫວ່າງທີ່ຮຽນເນາະ ສາມາດຄອມເມັນຖາມໄດ້ຕະຫຼອດເວລາເລີຍເດີ້. ດຽວອາຈານຈະຍົກຕົວຢ່າງໃຫ້ເບິ່ງເນາະ. ການລົບເລກໜຶ່ງຕົວໃນມື້ນີ້ເນາະ ຂໍ້ແລກທີ່ເຮົາຈະຮຽນກໍຄື ແປດລົບສອງ. ແປດລົບສອງເປັນການລົບເລກໜຶ່ງຕົວ ຫົວໜ່ວຍ ແລະ ຫົວໜ່ວຍ ທັງເທິງແມ່ນແປດ ທັງລຸ່ມແມ່ນສອງ ພວກຫຼານກໍມາໄລ່. ຖ້າໃຜທີ່ຍັງບໍ່ເກັ່ງເນາະ ສາມາດໃຊ້ເຈ້ຍເສດໃນການຂີດຕົວເລກໄດ້ ເວລາເຮົາລົບເລກໜຶ່ງຕົວເນາະ. ຕົວຢ່າງ ແປດ ເຮົາຈະຂີດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ລະລົບສອງ ເຮົາກໍຂີດຂ້າອອກ ໜຶ່ງ ສອງ ທີ່ເຫຼືອເຮົາມານັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຮົາກໍມາຂຽນຄຳຕອບເປັນຫົກຢູ່ບ່ອນນີ້ເລີຍ. ອັນນີ້ກໍຄືການລົບເລກໜຶ່ງຕົວເປັນເລກທີ່ງ່າຍທີ່ສຸດເນາະ. ຫວັງວ່ານ້ອງໆແຕ່ລະຄົນຈະບໍ່ມີບັນຫາກ່ຽວກັບເລກໜຶ່ງຕົວ. ຕໍ່ມາເຮົາມາເບິ່ງການຍົກຕົວຢ່າງ 19 ລົບຫ້າ. 19 ລົບຫ້າ ຢ່າລືມວ່າ ເກົ້າ ເຮົາຕ້ອງຂຽນຢູ່ຫ້ອງຫົວໜ່ວຍ ແລະ ໜຶ່ງ ເຮົາຕ້ອງຂຽນຢູ່ຫ້ອງຫົວສິບ ຈຶ່ງເອີ້ນວ່າ 19 ລົບຫ້າ. ລົບຫ້າ ເຮົາຂຽນເຄື່ອງໝາຍລົບ ຫ້າ ພວກຫຼານຄິດວ່າຄວນຂຽນຢູ່ກ້ອງເລກເກົ້າ ຫຼື ເລກໜຶ່ງ? ແມ່ນແລ້ວເນາະ, ຕ້ອງຂຽນຢູ່ກ້ອງເລກເກົ້າ ເພາະວ່າເລກຫ້າເປັນຕົວເລກດຽວຢູ່ຫ້ອງຫົວໜ່ວຍ. ເກົ້າລົບໃຫ້ຫ້າ ພວກຫຼານກໍມາຂີດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຮົາກໍລົບອອກອີກຫ້າເນາະ ໜຶ່ງ ສອງ ສາມ ສີ່ ຫ້າ ທີ່ເຫຼືອຈະເຫຼືອຢູ່ສີ່ເສັ້ນແມ່ນບໍ່? ຄຳຕອບເຮົາກໍຕ້ອງຂຽນສີ່ໃສ່ນີ້. ສຳລັບໜຶ່ງເຮົາເຮັດຈັ່ງໃດ? ໜຶ່ງມັນບໍ່ມີຕົວລົບເນາະ, ເຮົາສາມາດຂຽນລົງມາໄດ້ເລີຍ. ຄຳຕອບຂໍ້ນີ້ກໍຈະອອກເປັນ 14. ສຳລັບໃຜທີ່ລົບໃນໃຈໄວເນາະ ກໍຈະງ່າຍຂຶ້ນ. ແລະ ຂໍ້ຕໍ່ໄປທີ່ອາຈານຍົກຕົວຢ່າງມາກໍຄື 14 ລົບຫົກ ຄືເກົ່າເນາະ, ຂຽນເລກສີ່ຢູ່ຫ້ອງຫົວໜ່ວຍ, ຂຽນເລກໜຶ່ງຢູ່ຫ້ອງຫົວສິບ, ຕິດເຄື່ອງໝາຍລົບ ແລະ ຂຽນເລກຫົກຢູ່ກ້ອງເລກສີ່ ຫົວໜ່ວຍເຊິ່ງຫົວໜ່ວຍ, ຫົວສິບເຊິ່ງຫົວສິບ, ແຕ່ວ່າເລກຫົກບໍ່ມີຫົວສິບເນາະ. ສີ່ລົບຫົກ ສັງເກດວ່າສີ່ເປັນຈຳນວນໜ້ອຍກວ່າ, ບໍ່ສາມາດລົບຫົກໄດ້. ແລ້ວເຮົາຮູ້ໄດ້ຈັ່ງໃດວ່າສີ່ຈຶ່ງລົບຫົກບໍ່ໄດ້? ໃຫ້ພວກຫຼານຄິດໃນໃຈວ່າເນາະ, ສົມມຸດພວກຫຼານມີເງິນ 4000 ພວກຫຼານສາມາດຊື້ຂະໜົມ ຫຼືວ່າຊື້ສິ່ງຂອງທີ່ລາຄາ 6000 ໄດ້ບໍ່? ແນ່ນອນວ່າບໍ່ໄດ້ເນາະ. ແລະ ຖ້າເຮົາຢາກຊື້ເຮັດຈັ່ງໃດ? ເຮົາຕ້ອງໄປຢືມ, ອາດຈະຢືມພໍ່ ຫຼືວ່າຢືມໃຜເນາະ. ເຮົາໄປຢືມ ແລະ ຢູ່ນີ້ເນາະ ສີ່ຈະຢືມໜຶ່ງ, ສີ່ຢືມໜຶ່ງ, ໜຶ່ງໃຫ້ສີ່ຢືມໄປ ໜຶ່ງເຫຼືອສູນ, ໜຶ່ງເຫຼືອຢູ່ສູນເນາະ ແລະ ສີ່ຈະກາຍເປັນ 14. ນັກຮຽນບາງຄົນອາດຈະຖາມວ່າ ເອົ້າ ມັນເປັນ 14 ຢູ່ແລ້ວ ເປັນຫຍັງຕ້ອງຢືມ ແລ້ວອອກມາເປັນ 14 ຄືເກົ່າເນາະ? ເປັນການຝຶກແອບໃຫ້ພວກຫຼານຮູ້ເວລາຢືມເລກ ເພື່ອບໍ່ໃຫ້ສັບສົນ. ເວລາພວກຫຼານໄລ່ເລກໄປເລື້ອຍໆເນາະ ມັນຈະມີຕົວເລກຫຼາຍຂຶ້ນ, ເຮົາຈະຝຶກໄປຕັ້ງແຕ່ຕອນນີ້ເລີຍ. 14 ລົບຫົກ ເຫຼືອເທົ່າໃດ? ພວກຫຼານກໍຂີດເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ລົບອອກຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫຼືອເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຂຽນແປດໄວ້ ແລະ ສູນ ເຮົາຂຽນລົງມາ. ຄຳຕອບຂໍ້ນີ້ກໍຈະອອກເປັນແປດ. ພວກຫຼານຈະສັງເກດວ່າ ວິທີຄິດໄລ່ເນາະ ມີສອງແບບ ກໍຄື ໜຶ່ງ ພວກຫຼານຊິຂີດເສັ້ນແບບຊີ້ແລ້ວຂ້າອອກແບບນີ້ກໍໄດ້ເນາະ ຫຼືວ່າພວກຫຼານຊິນັບຫົກໄປຫາ 14 ກໍໄດ້ ແລ້ວແຕ່ຄວາມຊຳນານ. ຕົວຢ່າງ 14 ລົບຫົກ ແບບຊີ້ເນາະ ພວກຫຼານກໍນັບໄປ ຫົກແລ້ວແມ່ນບໍ່? ເຈັດ ແປດ ເກົ້າ 10 11 12 13 14 ເຮົາກໍມານັບວ່າມີຈັກເສັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຄຳຕອບກໍອອກແປດຄືເກົ່າ. ອັນນີ້ແລ້ວແຕ່ຄວາມຖະໜັດຂອງໃຜຂອງມັນເນາະ ວ່າມັກແບບໃດ. ແລະ ຂໍ້ຕໍ່ໄປເນາະ ເປັນການລົບເລກສອງຕົວ. ສຳລັບການລົບເລກໜຶ່ງຕົວ ນັກຮຽນແຕ່ລະຄົນເຂົ້າໃຈລະບໍ່? ຖ້າເຂົ້າໃຈແລ້ວສາມາດຄອມເມັນບອກອາຈານໄດ້ເດີ້ ຫຼືຖ້າບໍ່ເຂົ້າໃຈບ່ອນໃດກໍສາມາດຄອມເມັນຖາມໄດ້ຄືກັນ. ຖ້າບໍ່ມີຫຍັງແລ້ວ ອາຈານຊິພາໄປຮຽນກ່ຽວກັບການລົບເລກສອງຕົວເນາະ. ການລົບເລກສອງຕົວໃນມື້ນີ້ອາຈານຍົກຕົວເລກມາກໍຄື 88 ລົບ 16. 88 ຂຽນແປດ ແປດ ອາຈານກໍຂຽນຂີ້ລ້າຍໜ້ອຍໜຶ່ງເນາະ ຍັງບໍ່ລຶ້ງເມົາປານໃດ. 16 ເຮົາຈະຂຽນຫົກກ່ອນ ແລະ ຂຽນໜຶ່ງ ຫົວໜ່ວຍເຊິ່ງຫົວໜ່ວຍ, ຫົວສິບເຊິ່ງຫົວສິບ. ແປດລົບຫົກ, ແປດລົບຫົກເຫຼືອເທົ່າໃດ? ຫົກແລ້ວແມ່ນບໍ່? ພວກຫຼານກໍນັບໄປຫາແປດ. ເຈັດ ແປດ ມີສອງ ຂຽນສອງໃສ່. ໜຶ່ງ ແປດລົບໜຶ່ງອອກເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ລົບອອກໜຶ່ງ ເຫຼືອ ສອງ ສີ່ ຫົກ ເຈັດ ເຫຼືອເຈັດ. ຄຳຕອບແມ່ນ 72. ອັນນີ້ເປັນວິທີຄິດໄລ່ເນາະ ແລະ ຂໍ້ຕໍ່ໄປແມ່ນ ຄຳຖາມແມ່ນ 73 ລົບ 36. 73 ລົບ 36 ພວກຫຼານສາມາດຂຽນເລກສາມ ເລກເຈັດຢູ່ຫ້ອງຫົວໜ່ວຍ ເຄື່ອງໝາຍລົບ 36 ຂຽນຫົກ ແລ້ວກໍຂຽນສາມ. ສາມລົບຫົກໄດ້ບໍ່? ບໍ່ໄດ້. ເປັນຫຍັງຄືບໍ່ໄດ້? ອາຈານບອກໄປແລ້ວເນາະ ຢູ່ທາງເທິງ ຍ້ອນວ່າສາມມີຈຳນວນທີ່ໜ້ອຍກວ່າ ບໍ່ສາມາດລົບຈຳນວນຫຼາຍໄດ້ເນາະ. ສະນັ້ນເຮັດຈັ່ງໃດ? ສາມຕ້ອງມາຢືມເຈັດ. ເຈັດໃຫ້ສາມຢືມໄປ ຈະຢືມໄດ້ເທື່ອລະໜຶ່ງເທົ່ານັ້ນເດີ ຈື່ໄວ້. ເຈັດໃຫ້ສາມຢືມໄປ ເຈັດເຫຼືອຫົກ. ສາມໄດ້ຢືມມາໜຶ່ງ ແຕ່ໜຶ່ງເປັນຫົວສິບ ໄດ້ມາຈະຕ້ອງກາຍເປັນ 13 ເພາະຢືມມາເປັນຫົວສິບ 10 ບວກສາມທີ່ມີກາຍເປັນ 13. 13 ລົບຫົກ ເຮັດຈັ່ງໃດ? ຫົກແລ້ວແມ່ນບໍ່? ພວກຫຼານກໍນັບໄປຫາ 13 ເຈັດ ແປດ ເກົ້າ 10 11 12 13 ມານັບເບິ່ງວ່າມີຈັກອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພວກຫຼານກໍຂຽນເຈັດໃສ່ ແລະ ຫົກລົບສາມ ມີສາມແລ້ວ ນັບໄປຫາຫົກ ສີ່ ຫ້າ ຫົກ ມີສາມອັນ ພວກຫຼານກໍຂຽນສາມໃສ່. ສະນັ້ນຄຳຕອບຂໍ້ນີ້ຈະອອກ 37. ອັນນີ້ຄືຄຳຕອບເນາະ. ເປັນຈັ່ງໃດ ອາຈານອະທິບາຍໄປເຂົ້າໃຈຫຼືບໍ່ ຫຼືວ່າອາຈານອະທິບາຍໄວສ່ຳໃດ ຫຼືວ່າຊ້າເກີນໄປ ກໍສາມາດຄອມເມັນບອກກັນໄດ້ເດີ ສຳລັບນັກຮຽນທີ່ຫາກະເຂົ້າມາເນາະ. ແລະ ຂໍ້ຕໍ່ໄປທີ່ອາຈານຍົກຕົວຢ່າງມາກໍຄື 234 ລົບ 75 ເນາະ. ເວລາຂຽນໃຫ້ພວກຫຼານຂຽນຫົວໜ່ວຍໄປກ່ອນ ສີ່ ສາມ ສອງ 234 ລົບ ລົບໃຫ້ 75 ຂຽນຫ້າ ເຈັດ ຫົວໜ່ວຍເຊິ່ງຫົວໜ່ວຍ ຫົວສິບເຊິ່ງຫົວສິບ ຫົວຮ້ອຍເຊິ່ງຫົວຮ້ອຍ. ສີ່ລົບຫ້າໄດ້ບໍ່? ບໍ່ໄດ້. ເພາະວ່າຫຍັງ? ເພາະສີ່ເປັນຈຳນວນນ້ອຍກວ່າ. ສະນັ້ນ ສີ່ຕ້ອງມາຢືມສາມ ມາຢືມທາງໜ້າຕໍ່ເນາະ. ສີ່ມາຢືມສາມ ສາມໃຫ້ສີ່ຢືມໄປ ສາມເຫຼືອສອງ ສີ່ໄດ້ຢືມມາຈາກສາມແລ້ວໜຶ່ງ ໜຶ່ງທີ່ວ່າຄື 10 ເນາະ. ສະນັ້ນ ສີ່ຈະກາຍເປັນ 14. ເພາະວ່າຫຍັງ? ເພາະວ່າຢືມມາຈາກສາມ ສາມໃຫ້ໄປ ສາມເປັນຫົວສິບ ສ່ຳກັບໃຫ້ຢືມເປັນ 10 10 ບວກສີ່ທີ່ມີກາຍເປັນ 14. ບັດນີ້ເຮົາມາໄລ່ 14 ລົບຫ້າ ພວກຫຼານສາມາດນັບແຕ່ຫ້າໄປຫາ 14 ໄດ້ເນາະ. ຫ້າແລ້ວ ຫົກ ເຈັດ ແປດ ເກົ້າ 10 11 12 13 14 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສະນັ້ນ ບ່ອນນີ້ຕ້ອງຂຽນເກົ້າ. ສອງລົບເຈັດ ສອງລົບເຈັດບໍ່ໄດ້ຄືກັນ ເຮັດຈັ່ງໃດ? ສອງກໍຕ້ອງມາຢືມສອງທາງໜ້າຕໍ່ເນາະ ສອງຕົວນີ້ມາຢືມຕົວນີ້ ສະນັ້ນ ສອງຕົວນີ້ຈະເຫຼືອໜຶ່ງ ແລະ ສອງຕົວນີ້ຈະກາຍເປັນ 12. 12 ລົບເຈັດເຮັດຈັ່ງໃດ? ນັບແຕ່ເຈັດໄປຫາ 12 ເນາະ ເຈັດແລ້ວ ແປດ ເກົ້າ 10 11 12 ສະນັ້ນຂຽນຫ້າໃສ່ ເພາະວ່າມັນມີຫ້າເສັ້ນເນາະ ໜຶ່ງບໍ່ມີຕົວລົບ ຂຽນໜຶ່ງລົງມາ. ສະນັ້ນຄຳຕອບຂໍ້ນີ້ກໍຈະອອກ 159 ແບບນີ້ເນາະ. ຖ້າວ່ານ້ອງໆຄົນໃດບໍ່ເຂົ້າໃຈ ຫຼືວ່າຮູ້ສຶກວ່າອາຈານເວົ້າໄວເກີນໄປເນາະ ສາມາດຄອມເມັນບອກກັນໄດ້ເດີ ເພາະວ່າອັນນີ້ອາຈານກໍທົດລອງໃນການໄລຟ໌ສົດສອນເນາະ ບໍ່ຮູ້ວ່າຕ້ອງເວົ້າໄວຫຼືຊ້າສ່ຳໃດ ແຕ່ວ່າປົກກະຕິອາຈານເປັນຄົນທີ່ຄ່ອນຂ້າງເວົ້າໄວໜ້ອຍໜຶ່ງເນາະ. ແລະ ການລົບເລກສອງຕົວນີ້ເປັນຈັ່ງໃດ? ນັກຮຽນແຕ່ລະຄົນເຂົ້າໃຈແລ້ວບໍ່? ຖ້າເຂົ້າໃຈແລ້ວ ອາຈານຈະພາໄປຮຽນການລົບເລກສາມຕົວຕໍ່ເລີຍ ຫຼືຖ້າມີຄຳຖາມກໍສາມາດຄອມເມັນຖາມໄດ້ເດີ. ຖ້າວ່າບໍ່ມີຄຳຖາມແລ້ວເນາະ ເຮົາມາເຂົ້າສູ່ການລົບເລກສາມຕົວ. ການລົບເລກສາມຕົວທີ່ອາຈານຍົກຕົວຢ່າງມາໃນມື້ນີ້ ອາຈານໄດ້ຍົກຄຳຖາມທີ່ວ່າ 451 ລົບ 124 ພວກຫຼານຂຽນໜຶ່ງ ຂຽນຫ້າ ຂຽນສີ່ ລົບ 124 ຂຽນສີ່ກ່ອນຫ້ອງຫົວໜ່ວຍ ແລະ ຂຽນສອງຢູ່ຫ້ອງຫົວສິບ ຂຽນໜຶ່ງຢູ່ຫ້ອງຫົວຮ້ອຍ. ຫົວໜ່ວຍເຊິ່ງຫົວໜ່ວຍ ຫົວສິບເຊິ່ງຫົວສິບ ຫົວຮ້ອຍເຊິ່ງຫົວຮ້ອຍ. ອັນນີ້ເປັນຫຼັກການທີ່ທຸກຄົນຕ້ອງເຮັດທຸກຄັ້ງເວລາຄິດໄລ່ເນາະ. ຖ້າພວກຫຼານວາງຫົວໜ່ວຍບໍ່ເຊີງຫົວໜ່ວຍ, ຫົວໜ່ວຍໄປເຊີງຫົວສິບ ຫຼືວ່າຫົວສິບມາເຊີງຫົວໜ່ວຍເນາະ, ເວລາຄິດຫຼາຍເລກຈັ່ງໃດກໍຜິດເນາະ. ສະນັ້ນເວລາຕັ້ງບັງເລກ ພະຍາຍາມໃຫ້ຫົວໜ່ວຍເຊີງຫົວໜ່ວຍ, ຫົວສິບເຊີງຫົວສິບ, ຫົວຮ້ອຍເຊີງຫົວຮ້ອຍ. ແລະຖ້າຕັ້ງບັງເລກແລ້ວເນາະ, ເຮົາມາຄິດໄລ່, ມາເບິ່ງ ຄິດໄລ່ແຕ່ຫົວໜ່ວຍໄປຫາຫົວຮ້ອຍ. ຫົວໜ່ວຍແມ່ນເລກ 1, 1 ລົບ 4 ໄດ້ບໍ່? ແນ່ນອນວ່າບໍ່ໄດ້ເນາະ. ສະນັ້ນເຮົາຄວນເຮັດຈັ່ງໃດ? ເຮົາຄວນຢືມ 5, 1 ຢືມໃຫ້ 5. ສະນັ້ນ 5 ຈະເຫຼືອ 4, 1 ຈະກາຍເປັນ 11. ເພາະວ່າຫຍັງ? ເພາະວ່າ 1 ຢືມ 5 ມາ, 5 ຈະກາຍເປັນ 4 ເນາະ ແລະ 11 ລົບ 4 ສະນັ້ນເຮົາມີ 4 ແລ້ວແມ່ນບໍ່? ນັບໄປຫາ 11 ເລີຍ. 4 ແລ້ວ 5 6 7 8 9 10 11 1 2 3 4 5 6 7 7 ເສັ້ນ ເຮົາກໍຂຽນ 7 ແລະຕໍ່ໄປ 4 ລົບໃຫ້ 2 4 2 ແລ້ວເນາະ 3 4 ມີ 2 ເສັ້ນ ເຮົາກໍຂຽນ 2 ໃສ່ 4 ລົບໃຫ້ 1 1 ແລ້ວ 2 3 4 ມີ 3 ເສັ້ນ ໃຫ້ພວກຫຼານຂຽນເລກ 3 ໃສ່. ສະນັ້ນຄຳຕອບຂໍ້ນີ້ກໍຈະອອກ 327 ເນາະ ແລະຕໍ່ໄປຕົວຢ່າງທີ່ອາຈານຍົກມາກໍຄື 421 ໃຫ້ພວກຫຼານມາຂຽນເລກຫົວໜ່ວຍກ່ອນ 1 2 4 ລົບໃຫ້ 265 5 6 2. ຢ່າລືມເວລາຕັ້ງບັງເລກ ຫົວໜ່ວຍເຊີງຫົວໜ່ວຍ, ຫົວສິບເຊີງຫົວສິບ, ຫົວຮ້ອຍເຊີງຫົວຮ້ອຍ. 1 ລົບ 5 ໄດ້ບໍ່? ບໍ່ໄດ້ແມ່ນບໍ່? ຍ້ອນຫຍັງ? ເພາະວ່າ 1 ເປັນຈຳນວນນ້ອຍ. ສະນັ້ນເຮັດຈັ່ງໃດ? 1 ມາຢືມໃຫ້ 2, 2 ໃຫ້ 1 ຢືມໄປ 2 ເຫຼືອ 1, 1 ຈະກາຍເປັນ 11. 11 ລົບ 5 ມີ 5 ແລ້ວ ນັບໄປຫາ 11, 5 ແລ້ວ 6 7 8 9 10 11 1 ເສັ້ນ 2 ເສັ້ນ 3 ເສັ້ນ 4 ເສັ້ນ 5 ເສັ້ນ 6 ເສັ້ນ. ສະນັ້ນຄຳຕອບຈະກາຍເປັນ 6 ແລະ 1 ທີ່ເຫຼືອເນາະ ສາມາດລົບ 6 ໄດ້ບໍ່? ບໍ່ໄດ້. ຍ້ອນຫຍັງ? ຍ້ອນ 1 ເປັນຈຳນວນທີ່ໜ້ອຍກວ່າ. ສະນັ້ນເຮັດຈັ່ງໃດ? 1 ມາຢືມຕໍ່ຈາກ 4 ເນາະ, 4 ໃຫ້ 1 ຢືມໄປ 4 ເຫຼືອ 3, 1 ໄດ້ຢືມມາ 1 ຈະກາຍເປັນ 11. 11 ລົບ 6 ໃຫ້ພວກຫຼານ ມີ 6 ແລ້ວແມ່ນບໍ່? ໃຫ້ພວກຫຼານນັບ 6 ໄປຫາ 11, 6 ແລ້ວ 7 8 9 10 11 ມີ 1 ເສັ້ນ 2 ເສັ້ນ 3 ເສັ້ນ 4 ເສັ້ນ 5 ເສັ້ນເນາະ. ສະນັ້ນພວກຫຼານຂຽນເລກ 5 ໃສ່. ຕໍ່ໄປ 3 ລົບ 2, 2 ນັບໄປຫາ 3, 2 ແລ້ວ 3 ມີ 1 ເສັ້ນ ຂຽນເລກ 1 ໃສ່. ສະນັ້ນຄຳຕອບຂໍ້ນີ້ກໍຈະອອກ 156 ເນາະ. ຕໍ່ໄປ ຕົວຢ່າງຄຳຖາມທີ່ອາຈານສົ່ງພາແກ້ໃນມື້ນີ້ເນາະ ແມ່ນ 602 ລົບໃຫ້ 157 ໃຫ້ພວກຫຼານຂຽນເລກ 2 ເລກ 0 ເລກ 6 ລົບ 157 ຂຽນ 7 5 1 2 ແລະ 7 ເປັນຫົວໜ່ວຍຢູ່ເຊິ່ງກັນ, 0 ແລະ 5 ເປັນຫົວສິບຢູ່ເຊິ່ງກັນ, 6 ລົບ 1 6 ກັບເລກ 1 ເປັນຫົວຮ້ອຍເນາະ ກໍຕ້ອງຢູ່ວາງເຊິ່ງກັນເນາະ. ເວລາຄິດໄລ່ 2 ລົບ 7, 2 ສາມາດລົບ 7 ໄດ້ບໍ່? ບໍ່ໄດ້. ເຮັດຈັ່ງໃດ? ເຮົາໄປຢືມທາງໜ້າຂອງ 2, ທາງໜ້າຂອງ 2 ເປັນ 0, 0 ບໍ່ສາມາດຢືມໄດ້ ເຮັດຈັ່ງໃດ? 0 ໄປຢືມໃຫ້ນຳ 6 ຕໍ່, ສະນັ້ນ 6 ໃຫ້ 0 ຢືມ 6 ຈະເຫຼືອ 5, 6 ໃຫ້ 0 ຢືມກາຍເປັນ 10 ເພາະວ່າ 0 ບໍ່ມີຫຍັງເນາະ 10. ບາດນີ້ 2 ສາມາດຢືມ 10 ໄດ້ລະບໍ່? ຢືມໄດ້ແລ້ວ ເພາະວ່າມີແລ້ວເນາະ. ສະນັ້ນ 10 ໃຫ້ 2 ຢືມ 10 ໃຫ້ 2 ຢືມ 10 ຈະກາຍເປັນ 10 ຈະເຫຼືອ 9, 10 ຈະເຫຼືອ 9 ເນາະ ແລະ 2 ຈະກາຍເປັນ 12 ຈະເປັນແບບນີ້. ແລ້ວ 12 ລົບໃຫ້ 7 ເຮັດຈັ່ງໃດ? ເຮົາມີ 7 ແລ້ວ ນັບໄປຫາ 12, 7 ແລ້ວ 8 9 10 11 12 1 ເສັ້ນ 2 ເສັ້ນ 3 ເສັ້ນ 4 ເສັ້ນ 5 ເສັ້ນ ໃຫ້ພວກຫຼານຂຽນເລກ 5 ໃສ່. 9 ລົບໃຫ້ 5, 5 ແລ້ວນັບໄປຫາ 9 6 7 8 9 ສະນັ້ນມີ 1 ເສັ້ນ 2 ເສັ້ນ 3 ເສັ້ນ 4 ເສັ້ນ ຂຽນຄຳຕອບເປັນເລກ 4. 5 ລົບ 1 ຂຽນນັບໜຶ່ງໄປຫາຫ້າເນາະ ໜຶ່ງແລ້ວສອງ ໜຶ່ງແລ້ວສອງ ສາມ ສີ່ ຫ້າ ມີໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ສະຫຼຸບແລ້ວມີສີ່ເສັ້ນ ສະນັ້ນກໍຕ້ອງຂຽນເລກສີ່ໃສ່. ຄຳຕອບຂໍ້ນີ້ກໍຈະອອກ 445. ໃຫ້ພວກຫຼານຈື່ໄດ້ເນາະ ບົດຮຽນຈາກຂໍ້ນີ້ສຳຄັນຫຼາຍ. ເວລາປົກກະຕິເນາະ ຄືຕົວຢ່າງຂໍ້ເມື່ອກີ້ເນາະ ໜຶ່ງລົບຫ້າບໍ່ໄດ້ ໜຶ່ງໄປຢືມສອງ ສອງມີໃຫ້ຢືມ ສອງໃຫ້ຢືມເລີຍແມ່ນບໍ່? ແຕ່ໃນຂໍ້ນີ້ ສອງລົບເຈັດບໍ່ໄດ້ ແລ້ວສອງໄປຢືມສູນ ແຕ່ສູນບໍ່ມີໃຫ້ຢືມ. ໃຫ້ຈື່ໄວ້ວ່າຖ້າສູນບໍ່ມີໃຫ້ຢືມ ຖ້າສອງມາຢືມສູນ ແລ້ວສູນບໍ່ມີໃຫ້ຢືມ ສູນຕ້ອງໄປຢືມທາງໜ້າຂອງຕົວເອງຕໍ່ ເປັນຫຼັກສິບໄປຢືມຫຼັກຮ້ອຍເນາະ. ເວລາຢືມ ພວກຫຼານຕ້ອງຕື່ມເລກໜຶ່ງ ຄືຢູ່ນີ້ມີສູນ ພວກຫຼານຂຽນສູນໄວ້ ຕື່ມໜຶ່ງໃສ່. ຄືຂໍ້ນີ້ມັນມີສອງແມ່ນບໍ່? ພວກຫຼານຕອນທຳອິດມັນເປັນເລກສອງ ແຕ່ມັນໃຫ້ໜຶ່ງ ຢືມໄປແລ້ວມັນເຫຼືອໜຶ່ງແມ່ນບໍ່? ເວລາຢືມມາໄດ້ກໍແຄ່ຕື່ມເລກໜຶ່ງໃສ່ ຕື່ມຫຼັກສິບໃສ່ຫັ້ນນະ ເວລາເຮົາຢືມ. ສັງເກດວ່າຖ້າເຮົາຢືມຜູ້ນີ້ບໍ່ໄດ້ ເຮົາກໍຕ້ອງຢືມຕໍ່ໄປເລື້ອຍໆ ແລ້ວພໍຜູ້ນີ້ມີ ຜູ້ນີ້ກໍຕ້ອງໃຫ້ເຮົາຢືມຄືກັນ. ອັນນີ້ເປັນວິທີໄລ່ເລກເນາະ. ມາເບິ່ງການໄລ່ເລກສີ່ຕົວ. ສຳລັບການລົບເລກສາມຕົວ ມີຄຳຖາມບໍ່? ຖ້າໃຜມີຄຳຖາມສາມາດຄອມເມັນຖາມໄດ້ເດີ້ ອາຈານກໍຈະຕອບເທົ່າທີ່ອາຈານຕອບໄດ້ເນາະ. ຖ້າວ່າບໍ່ມີຄຳຖາມແລ້ວ ເຮົາກໍມາຄິດໄລ່ການລົບເລກສີ່ຕົວເລີຍ. ຄຳຖາມທີ່ອາຈານຍົກມາເປັນຕົວຢ່າງໃນມື້ນີ້ກໍຄື 7864 ຂຽນສີ່ ຂຽນຫົກ ຂຽນແປດ ແລະ ຂຽນເຈັດ ລົບໃຫ້ 1529 ຂຽນເກົ້າ ຂຽນສອງ ຂຽນຫ້າ ຂຽນໜຶ່ງ. ສີ່ກັບເກົ້າເປັນຫົວໜ່ວຍຢູ່ເຊິ່ງກັນ, ຫົກກັບສອງເປັນຫົວສິບ ເອົາໄວ້ເຊິ່ງກັນ, ແປດກັບຫ້າເປັນຫົວຮ້ອຍ ເອົາໄວ້ເຊິ່ງກັນ, ເຈັດກັບໜຶ່ງເປັນຫົວພັນ ເອົາໄວ້ເຊິ່ງກັນເນາະ. ມາຄິດໄລ່ຫົວໜ່ວຍກ່ອນ. ສີ່ລົບເກົ້າ ສີ່ລົບເກົ້າໄດ້ບໍ່? ບໍ່ໄດ້. ເພາະວ່າຫຍັງ? ສີ່ເປັນຈຳນວນໜ້ອຍເນາະ. ສະນັ້ນ ສີ່ຕ້ອງມາຢືມຫົກ, ຫົກໃຫ້ສີ່ຢືມໄປ ຫົກເຫຼືອຫ້າ ເຮົາກໍຕ້ອງຂີດໄວ້ເພື່ອໃຫ້ຮູ້ວ່າຫົກໝົດໄປແລ້ວເຫຼືອຫ້າ. ຫ້າໃຫ້ສີ່ຢືມ ເຮົາຂຽນສີ່ໄວ້ກ່ອນເນາະ ເຮົາມີສີ່ ຢືມມາໄດ້ເປັນ 10 ເປັນ 14 ຈາກສີ່ກາຍເປັນ 14. ບັດນີ້ 14 ລົບເກົ້າໄດ້ແລ້ວບໍ່? ໄດ້ແລ້ວ. ສະນັ້ນເຮັດຈັ່ງໃດ? ມີເກົ້າແລ້ວນັບໄປຫາສີ່ເນາະ ວິທີຄິດໄລ່ງ່າຍໆ. ເກົ້າແລ້ວ 10 11 12 13 14 ມີຈັກເສັ້ນ? ໜຶ່ງ ສອງ ສາມ ສີ່ ຫ້າ ມີຫ້າເສັ້ນ ພວກຫຼານກໍຂຽນຫ້າໃສ່. ອັນນີ້ໝົດໄປ. ຕໍ່ມາ ຫ້າລົບສອງ ຫ້າລົບສອງແລ້ວເຮົາມີສອງ ຂຽນສອງ ໄລ່ຈາກສອງໄປຫາຫ້າ ຕົວຢ່າງ ສອງແລ້ວ ສາມ ສີ່ ຫ້າ ມີທັງໝົດຈັກເສັ້ນ? ສາມເສັ້ນ ເຮົາກໍຂຽນສາມໃສ່ເນາະ. ຕໍ່ໄປ ແປດລົບຫ້າ ມີຫ້າແລ້ວນັບໄປຫາແປດ ຫ້າແລ້ວ ຫົກ ເຈັດ ແປດ ມີຈັກເສັ້ນ? ສາມເສັ້ນເນາະ ເຮົາຂຽນໃສ່ຄືເກົ່າ. ຕໍ່ໄປ ເຈັດລົບໜຶ່ງ ນັບໜຶ່ງໄປຫາເຈັດ ໜຶ່ງໃນໃຈແລ້ວເນາະ ເຮົາມີໜຶ່ງແລ້ວເດ ໜຶ່ງແລ້ວ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ຫ້າເສັ້ນ ຫົກເສັ້ນ ເຮົາກໍຂຽນຫົກໃສ່. ສະນັ້ນຄຳຕອບຂອງຂໍ້ນີ້ກໍຈະອອກ 6335 ເນາະ. ແລະ ຂໍ້ຕໍ່ໄປ ຂໍ້ຕໍ່ໄປແມ່ນອາຈານໄດ້ຍົກຕົວຢ່າງຄຳຖາມທີ່ວ່າ ຂໍໂທດເນາະ 9334 ຂຽນສີ່ ຂຽນສາມ ສາມ ເກົ້າ ລົບ 2468 ເຮົາຂຽນແປດ ຂຽນຫົກ ຂຽນສີ່ ຂຽນສອງໃສ່ເນາະ. ເຮົາມາເບິ່ງຫົວໜ່ວຍເຊິ່ງຫົວໜ່ວຍອີກແລ້ວ ແລະ ຫົວສິບເຮົາກໍຕ້ອງວາງເຊິ່ງຫົວສິບ ຫົວຮ້ອຍເຊິ່ງຫົວຮ້ອຍ ຫົວພັນເຊິ່ງຫົວພັນ. ມາເບິ່ງຫົວໜ່ວຍເຮົາເນາະ ສີ່ລົບແປດ ສີ່ລົບແປດບໍ່ໄດ້ ເພາະສີ່ເປັນຈຳນວນໜ້ອຍກວ່າ. ເຮັດຈັ່ງໃດ? ສີ່ມາຢືມສາມ ສາມໃຫ້ສີ່ຢືມ ສາມເຫຼືອສອງ ສີ່ຈະກາຍເປັນ ມີສີ່ຢູ່ແລ້ວເນາະ ຢືມມາໄດ້ໜຶ່ງ ຫຼືວ່າ 10 ນັ້ນແຫຼະເນາະ ກາຍເປັນ 14. 14 ລົບແປດໄດ້ແລ້ວບໍ່? ໄດ້ແລ້ວ ເພາະວ່າເປັນຈຳນວນທີ່ຫຼາຍຂຶ້ນແລ້ວເນາະ ຫຼາຍກວ່າແປດແລ້ວ. 14 ລົບແປດ ເຮົາມີແປດແລ້ວແມ່ນບໍ່? ເຮົາເອົາແປດໄວ້ໃນໃຈ ແປດແລ້ວນັບໄປ ເກົ້າ ເກົ້າ 10 11 12 13 14 ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ຫ້າເສັ້ນ ຫົກເສັ້ນ ພວກຫຼານກໍຂຽນຫົກໃສ່ ແລະ ສອງ ຕໍ່ມາເນາະ ສອງ ເພາະວ່າສາມໃຫ້ຢືມໄປແລ້ວເນາະ ເຫຼືອສອງ ສອງລົບຫົກ ສອງລົບຫົກໄດ້ບໍ່? ບໍ່ໄດ້ ເພາະສອງເປັນຈຳນວນໜ້ອຍກວ່າ ເຮັດຈັ່ງໃດ? ສອງມາຢືມສາມຕົວທາງໜ້າຕໍ່ເນາະ ສອງມາຢືມສາມ ສາມຈະເຫຼືອສອງ ແລະ ສອງຈະໄດ້ໜຶ່ງ ຫຼືວ່າໄດ້ 10 ເຂົ້າມາ ຈະກາຍເປັນ 12 12 ລົບໃຫ້ຫົກ ມີຫົກແລ້ວ ນັບຂຶ້ນໄປຫາ 12 ເຈັດ ແປດ ເກົ້າ 10 11 12 ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ຫ້າເສັ້ນ ຫົກເສັ້ນ ໃຫ້ພວກຫຼານຂຽນຫົກໃສ່ ອັນນີ້ຄືຄຳຕອບ. ຕໍ່ໄປ ສອງລົບສີ່ ສອງລົບສີ່ໄດ້ບໍ່? ບໍ່ໄດ້ອີກແລ້ວ ເພາະວ່າຫຍັງ? ສອງຈຳນວນໜ້ອຍກວ່າ ເຮັດຈັ່ງໃດ? ຢືມເກົ້າ ເກົ້າໃຫ້ສອງຢືມໄປ ເກົ້າເຫຼືອແປດ ແລະ ສອງຈະກາຍເປັນ 12 ສະນັ້ນ 12 ລົບສີ່ ມີສີ່ແລ້ວແມ່ນບໍ່? ນັບໄປຫາ 12 ສີ່ແລ້ວ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຂຽນແປດໃສ່. ຕໍ່ມາ ຈາກເກົ້າກາຍເປັນແປດແລ້ວເນາະ ໃຫ້ສອງຢືມໄປແລ້ວ ແປດລົບສອງ ມີສອງແລ້ວ ນັບໄປຫາແປດ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຂຽນຫົກໃສ່. ສະນັ້ນຄຳຕອບຂໍ້ນີ້ກໍຈະອອກ 6866 ເນາະ ເປັນເລກທີ່ງາມຫຼາຍ. ຕໍ່ໄປ ເປັນຄຳຖາມຂໍ້ສຸດທ້າຍທີ່ຈະໄລ່ໃຫ້ເບິ່ງໃນມື້ນີ້ເນາະ ກໍຄື 9102 9102 ໃຫ້ພວກຫຼານຂຽນເລກສອງໃສ່ ຂຽນເລກສູນ ເລກໜຶ່ງ ເລກເກົ້າ ລົບໃຫ້ 4163 ຂຽນສາມ ຫົກ ໜຶ່ງ ສີ່ ຫົວໜ່ວຍເຊິ່ງຫົວໜ່ວຍ ຫົວສິບເຊິ່ງຫົວສິບ ຫົວຮ້ອຍເຊິ່ງຫົວຮ້ອຍ ຫົວພັນເຊິ່ງຫົວພັນເນາະ. ອັນນີ້ເປັນເລກສູນເດີ ອາຈານກະຍັງບໍ່ຖະໜັດການໃຊ້ເມົາສ໌ໃນການຂຽນເນາະ ກະເລີຍວ່າຂຽນບໍ່ຄ່ອຍງາມ ແລ້ວກະຮູ້ສຶກວ່າຮົກຫຼາຍ. ແຕ່ຖ້າເວລາພວກຫຼານໄລ່ແທ້ໆເນາະ ແນະນຳໃຫ້ມີເຈ້ຍເສດ ແລ້ວພວກໄລ່ແບບນີ້ໃຫ້ໄລ່ຢູ່ທາງນອກ ແລ້ວເວລາມາຂຽນຄຳຕອບ ຂຽນແຕ່ໂຕທີ່ອອກຫັ້ນມາໃສ່ເຈ້ຍເຮົາຈຶ່ງງາມເນາະ. ຕໍ່ມາ ສອງລົບສາມ ຫົວໜ່ວຍລົບຫົວໜ່ວຍເນາະ ສອງລົບສາມໄດ້ບໍ່? ບໍ່ໄດ້. ເຮັດຈັ່ງໃດ? ສອງລົບສາມບໍ່ໄດ້ ສອງມາຢືມສູນ ສູນບໍ່ມີໃຫ້ສອງຢືມ ສູນມາຢືມໜຶ່ງ ໜຶ່ງໃຫ້ສູນຢືມໄປ ໜຶ່ງເຫຼືອສູນ ສູນຈະກາຍເປັນ 10 10 ບາດນີ້ສອງສາມາດຢືມສູນໄດ້ບໍ່? ເພາະວ່າຕອນນີ້ສູນເປັນ 10 ແລ້ວເນາະ ຢືມໄດ້ 10 ໃຫ້ສອງຢືມໄປ 10 ເຫຼືອເກົ້າ ຈາກສອງກາຍເປັນ 12 ບາດນີ້ 12 ສາມາດລົບສາມໄດ້ແລ້ວບໍ່? ໄດ້ແລ້ວເນາະ. ສະນັ້ນເຮົາມານັບສາມເອົາໄວ້ໃນໃຈ ນັບໄປຫາເລກ 12 ສາມແລ້ວ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ຫ້າເສັ້ນ ຫົກເສັ້ນ ເຈັດເສັ້ນ ແປດເສັ້ນ ເກົ້າເສັ້ນ. ສະນັ້ນຂຽນເລກເກົ້າໃສ່. ຕໍ່ມາ ເກົ້າລົບໃຫ້ຫົກ ເພາະວ່າຫຍັງ? ເພາະວ່າເກົ້າຢືມມາແລ້ວເນາະ ເກົ້າໃຫ້ສອງຢືມໄປແລ້ວ ເຫຼືອເກົ້າ ເກົ້າລົບຫົກ ມີຫົກແລ້ວ ນັບຂຶ້ນໄປຫາເກົ້າ ເຈັດ ເຈັດ ແປດ ເກົ້າ ມີໜຶ່ງເສັ້ນ ສອງເສັ້ນ ສາມເສັ້ນ ຂຽນໃສ່. ຕໍ່ມາ ຈາກໜຶ່ງກາຍເປັນສູນແລ້ວ ເພາະວ່າໃຫ້ໝູ່ຢືມໄປແລ້ວເນາະ ສູນສາມາດລົບໜຶ່ງໄດ້ບໍ່? ບໍ່ໄດ້ ເພາະຈຳນວນໜ້ອຍກວ່າ. ເຮັດຈັ່ງໃດບາດນີ້? ສູນກໍຕ້ອງມາຢືມເກົ້າຕໍ່ ສູນຕ້ອງມາຢືມເກົ້າຕໍ່ເນາະ ສູນມາຢືມເກົ້າຕໍ່ແລ້ວເຮັດຈັ່ງໃດ? ດຽວແປັບໜຶ່ງ ອາຈານຂໍລົບກ່ອນ ຮົກແຮງ ດຽວເດີ. ແປັບໜຶ່ງ ລະບົບມີບັນຫາໜ້ອຍໜຶ່ງ. ເອົາ ຊີ້ນະເນາະ ອາຈານບໍ່ຄ່ອຍຢາກໃຫ້ລົບ ເພາະວ່າອາຈານກໍຍັງບໍ່ລຶ້ງຄອມປານໃດເລີຍ ກໍເລີຍເວລາແບບລົບແບບຊີ້ຈະຄ່ອນຂ້າງມີບັນຫາໜ້ອຍໜຶ່ງ. ມາຕໍ່ ເມື່ອກີ້ນີ້ ຕໍ່ໄປເນາະ ສູນບໍ່ສາມາດລົບໃຫ້ໜຶ່ງໄດ້ແມ່ນບໍ່? ອັນນີ້ຍ້ອນຫຼັງໜ້ອຍໜຶ່ງເນາະ ເພາະວ່າຫຼົງລົບໄປແດ່ແລ້ວ. ສູນບໍ່ສາມາດລົບໜຶ່ງໄດ້ ສະນັ້ນສູນມາຢືມເກົ້າ ເກົ້າໃຫ້ສູນຢືມໄປ ເກົ້າເຫຼືອແປດ ສູນຈະກາຍເປັນ 10 ເນາະ 10 ລົບໃຫ້ໜຶ່ງຈະເຫຼືອ ພວກຫຼານກໍມີໜຶ່ງໃນໃຈແລ້ວ ນັບໄປຫາ 10 ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລົບອອກ 10 ແລ້ວແມ່ນບໍ່? ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມີເກົ້າເສັ້ນ ພວກຫຼານກໍຂຽນເກົ້າໃສ່ເລີຍ. ຕໍ່ມາ ແປດລົບສີ່ ແປດລົບສີ່ມີສີ່ແລ້ວ ເອົາສີ່ໄວ້ໃນໃຈ ນັບໄປຫາແປດ ສີ່ແລ້ວ ຫ້າ ຫົກ ເຈັດ ແປດ ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ຂຽນເລກສີ່ໃສ່. ສະນັ້ນຄຳຕອບຂອງຂໍ້ນີ້ກໍຈະອອກ 4939 ແບບນີ້ເນາະ. ອັນນີ້ຄືວິທີຄິດໄລ່ການລົບ ບໍ່ວ່າຈະເປັນການລົບໜຶ່ງຕົວ ສອງຕົວ ສາມຕົວ ຫຼືວ່າສີ່ຕົວ ກໍຈະປະມານນີ້ເນາະ. ໃຫ້ຈື່ໄວ້ວ່າ ໜຶ່ງ ຫຼັກການກໍຄື ຂຽນຕັ້ງບັ້ງເລກໃຫ້ຫົວໜ່ວຍເຊິ່ງຫົວໜ່ວຍ ຫົວສິບເຊິ່ງຫົວສິບ ຫົວຮ້ອຍເຊິ່ງຫົວຮ້ອຍ ຫົວພັນເຊິ່ງຫົວພັນ ຖ້າມີຫົວໝື່ນກໍໃຫ້ເຊິ່ງຫົວໝື່ນເນາະ ແລ້ວໄລ່ລົງມາຕັ້ງແຕ່ຫົວໜ່ວຍຂຶ້ນໄປຫາຫົວພັນ ຫົວໝື່ນ ຕັ້ງແຕ່ນ້ອຍໄປຫາໃຫຍ່ວ່າຊັ້ນຊະ. ແລະ ເວລາລົບເນາະ ທາງເທິງຕ້ອງເປັນຕົວເລກທີ່ໃຫຍ່ກວ່າ ຖ້າທາງເທິງເປັນຕົວເລກທີ່ນ້ອຍກວ່າ ໃຫ້ໄປຢືມຕົວເລກທາງໜ້າ ແລ້ວເວລາຢືມເນາະ ຈະຢືມໄດ້ເທື່ອລະໜຶ່ງເທົ່ານັ້ນ ຄືອາຈານພາເຮັດເນາະ ຢືມໄດ້ເທື່ອລະໜຶ່ງ ແລະ ເວລາກັບຂຶ້ນມາເນາະ ຂຽນ ຄືຕົວນີ້ມັນມີເລກສອງແມ່ນບໍ່? ພວກຫຼານກໍຂຽນສອງໄວ້ ເວລາມາຢືມຕົວນີ້ ຈາກສອງ ເອົາໜຶ່ງມາໃສ່ທາງໜ້າເທົ່ານັ້ນ ຈະກາຍເປັນ 10 ເວລາໄປຢືມໄດ້ເທື່ອລະໜຶ່ງຫັ້ນນະ ໝາຍເຖິງ 10 ຖ້າເຮົາມີສອງຢູ່ແລ້ວກໍເອົາມາບວກກັນກາຍເປັນ 12 ອັນນີ້ຄືຫຼັກການໃນການຄິດໄລ່ເນາະ. ຖ້າເຮົາໄປຢືມແລ້ວມັນບໍ່ມີ ຄືເລກສູນ ເຮົາໄປຢືມເລກສູນ ເລກສູນບໍ່ມີ ເລກສູນກໍຕ້ອງໄປຢືມຕໍ່ທາງໜ້າໃຫ້ ພໍມີແລ້ວຈະກາຍເປັນ 10 10 ແລ້ວເຮົາກໍເອົາມາຢືມ ຈາກ 10 ກໍຈະເຫຼືອເກົ້າ ຄືແບບຂໍ້ນີ້ແຫຼະເນາະ. ອັນນີ້ຄືວິທີຄິດໄລ່ທີ່ອາຈານສອນໄປໃນມື້ນີ້ ບໍ່ຮູ້ວ່ານັກຮຽນແຕ່ລະຄົນຈະເຂົ້າໃຈໜ້ອຍຫຼາຍສ່ຳໃດເນາະ. ຖ້າຜູ້ໃດບໍ່ເຂົ້າໃຈອີ່ຫຍັງກໍສາມາດຄອມເມັນຖາມໄດ້ເລີຍ ຫຼືວ່າຮູ້ສຶກວ່າອາຈານເວົ້າໄວເກີນໄປຫຼືບໍ່. ຖ້າຮູ້ສຶກວ່າເວົ້າໄວເກີນໄປເນາະ ກໍສາມາດຄອມເມັນບອກໄດ້ ຈະພະຍາຍາມເວົ້າຊ້າໆລົງ ເພາະວ່າບໍ່ຢາກເວົ້າຊ້າຫຼາຍເນາະ ຢ້ານນັກຮຽນບາງຄົນຫັ້ນນະ ທີ່ເວລາຮຽນແລ້ວເຂົາເຈົ້າແບບຟັງເຮົາເວົ້າຫຼາຍແລ້ວເຂົາເຈົ້າຊິເຫງົານອນ. ສະນັ້ນ ອັນ ພະຍາຍາມເວົ້າໄວໆໃຫ້ເຂົ້າໃຈເນາະ. ຖ້າວ່າເວົ້າໄວແລ້ວບໍ່ເຂົ້າໃຈກໍຈະພະຍາຍາມເວົ້າຊ້າລົງ ສາມາດຄອມເມັນບອກກັນໄດ້ເດີ້. ແລະ ມື້ນີ້ເນາະ ອາຈານມີວຽກບ້ານໃຫ້ ຫຼືວ່າໃຫ້ພວກຫຼານລອງເຮັດເບິ່ງເນາະວ່າ